ສະບາຍດີພີ່ນ້ອງ ມາເບິ່ງ ຈຳໄວ້ໃກ້ເດີກ້ອງເດີ ມາເບິ່ງວິທີການຕັດຂວດຄົມແຂ້ວ. ເຮົາຊິຕຽມຂວດເຫຼົ້າຂາວແບບນີ້ ເປັນຂວດໃສເດີພີ່ນ້ອງເດີ ເປັນຂວດໃສ. ຖ້າເປັນຂວດຂຸ່ນມັນຕັດຍາກ ເປັນຂວດເບຍຊິຕັດຍາກ. ຖ້າເປັນຂວດເຫຼົ້າຂາວໃສໆແບບນີ້ຊິຕັດງ່າຍ. ແລະເຮົາກະຕຽມຝ້າຍແບບນີ້ ຝ້າຍຕ້ອງເປັນຝ້າຍຜູກແຂນພີ່ນ້ອງ ຕຽມຝ້າຍແບບນີ້ ເປັນຝ້າຍຜູກແຂນ. ແລ້ວຊິພາເບິ່ງຕອນໄປຈຸ່ມນ້ຳມັນແປັບໜຶ່ງ. ແລ້ວເຮົາກໍເອົາຝ້າຍມາຈຸ່ມນ້ຳມັນ ຄືເອົາແບບສົດໆ ພີ່ນ້ອງ ເອົາຈຸ່ມນ້ຳມັນແອັດຊັງຈາກລົດຈັກ ຫຼືວ່າຈຸ່ມນ້ຳມັນເບນຊິນຢູ່ໃນຖັງລົດມໍໄຊ. ເອົານີ້ ເອົາແບບກັນຄັກໆ ງ່າຍໆ ພີ່ນ້ອງ ຈຸ່ມນຳ ໂອ້ຍ ຕົກແລ້ວ ຕົກແລ້ວ. ຈຸ່ມນ້ຳມັນເບນຊິນ ຈຸ່ມເອົາເບນຊິນຢູ່ໃນລົດມໍໄຊ. ຫຼັງຈາກທີ່ເຮົາໄປຈຸ່ມຢູ່ໃນລົດຈັກແລ້ວ ໄປຈຸ່ມເອົານ້ຳມັນໃນລົດຈັກແລ້ວ ເຮົາກໍມາຜູກໃສ່ກັບຂວດແກ້ວແບບຊີ້ພີ່ນ້ອງ ຜູກຊີ້ ຜູກແໜ້ນໆ ຜູກຊີ້ ຜູກແລ້ວມັນຍາວ ເຮົາກໍເອົາມີດຕັດ ຕັດອອກຕົງທີ່ມັນຍາວນີ້ ມັນຍາວເກີນ ເຮົາຕັດອອກ. ເບິ່ງກ້ອງມັນຕົງເດີ. ຕັດອອກໃຫ້ມັນສັ້ນໆ. ຫຼັງຈາກທີ່ຕັດອອກແລ້ວ ບາດນີ້ເຮົາກໍມາ ຫຼັງຈາກທີ່ເຮົາຜູກເຊືອກ ຫຼືວ່າຜູກຝ້າຍເສັດແລ້ວ ເຮົາກໍຈູດໄຟຈັ່ງຊີ້. ມັນລົມແຮງແດ່. ພີ່ນ້ອງ ເຮົາກໍຈູດໄຟຈັ່ງຊີ້ ເຮົາຕ້ອງງຸ້ມປາກຂວດລົງພີ່ນ້ອງເດີ ງຸ້ມປາກຂວດຈັ່ງຊີ້ລົງແບບນີ້. ເຮົາຈູດໃຫ້ມັນໄໝ້ເຕັມໆ ຈັ່ງຊີ້ແຫຼະ. ເຮົາຈູດກົ້ນ ເຮົາຊິຕັດກົ້ນຂວດ ຕ້ອງຢ້ຳ ຕ້ອງເປັນຂວດໃສໆ ພີ່ນ້ອງເດີ ຕ້ອງເປັນຂວດໃສໆ ແບບຊີ້. ບາດນີ້ເຮົາກໍມາ ຫຼັງຈາກທີ່ມັນ ອັນນັ້ນ ມັນບໍ່ຂາດເນາະ ເຮົາກໍມາຕັດອອກ. ເຮົາເບິ່ງວ່າມັນຊິແຕກບໍ່. ເຮົາຈູດລົງກ່ອນນີ້. ບໍ່ຂາດພີ່ນ້ອງ ບໍ່ຂາດ. ຫຼັງຈາກທີ່ເຮົາຈຸ່ມນ້ຳແລ້ວ ມັນກໍຊິຂາດແບບຊີ້ພີ່ນ້ອງ ຂາດຮຽບຮ້ອຍ. ເຮົາກໍຕຽມໄປໂຮມເລີຍບາດນີ້. ບາດນີ້ເຮົາມາເບິ່ງວິທີການຕັດເຫຼັກທີ່ເຮົາຊິເອົາໄປເຜົາໄຟພີ່ນ້ອງ. ແຕ່ພໍດີຂ້າພະເຈົ້າມີພ້າທີ່ມັນຫັກເນາະ ຂ້າພະເຈົ້າໄດ້ເອົາມາຕັດເປັນເຫຼັກເພື່ອທີ່ຈະເຜົາໄຟເນາະພີ່ນ້ອງ. ເບິ່ງແປັບໜຶ່ງ ຊິຕັດໃຫ້ເບິ່ງ. ເຮົາກໍຊິໄດ້ສ່ຳນີ້ພີ່ນ້ອງ ຊິໄດ້ສ່ຳນີ້ ຫຼັງຈາກທີ່ເຮົາຕັດແລ້ວ. ຫຼັງຈາກທີ່ເຮົາຕັດແລ້ວພີ່ນ້ອງ ຕັດມັນຂາດແລ້ວແບບຊີ້ ໄວ້ເອົາສ່ຳນີ້ ບໍ່ຕ້ອງຕັດໃຫຍ່ເດ້ ໃຫ້ຕັດໃຫ້ພໍດີມັນຢູ່ໃນຂວດເດີ ໃນຂວດແກ້ວເດີ. ຕັດແລ້ວເຮົາເອົາມາເຜົາໄຟ ເຜົາໄຟສ່ຳນີ້ພີ່ນ້ອງ ມາເຜົາໄຟລໍໃຫ້ຈົນມັນແດງ ແລ້ວເຮົາຈະມາເອົາ. ຫຼັງຈາກທີ່ເຫຼັກແດງແລ້ວພີ່ນ້ອງ ເຮົາກໍມາເອົາເຫຼັກອອກມາ ຂີບເຫຼັກອອກ. ໂອ້ຍ ເຫຼັກຂີບເລີຍເນາະ ເຫຼັກຂີບ. ເຮົາກໍວາງລົງ ວາງປຶບ ເຮົາກໍເອົາຢາໃສ່ພີ່ນ້ອງ ເອົາກ້ອນໜຶ່ງກ່ອນເດັກນ້ອຍ. ຖືນີ້ ລາເລີຍ ລາເລີຍ ອີດາ ອີດາ ອົມໄວ ໆ ອົມ ລາເລີຍ ອົມເລີຍ ອົມ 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 ໄວ ໆ ໄວ້ນີ້ ອົມນີ້ເດີ ອົມໄວໆ ລູກ ມັນຊິເບິດຢານະ ຫັ້ນໄວໆ ປາກເຈົ້າຊິອັນນັ້ນ ໄວໆ ລູກ ໄວ ເອົາຂາເດີ ອົມໄວ້ ເອົາຂາເດີ ເອົາຂາເດີ ຂ້ອຍຈະມືອອກເດີ ເອົາປາກອັດ ເອົາປາກອັດ ມັນກໍບໍ່ຄວນຂຶ້ນ. ເອົາຂາເດີ ຂາເດີ ເດີ ຄາບ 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 ຄາບ. ມັນຮູ້ຢູ່ດອກ ຄວນບໍ່ຂຶ້ນ ເຖິງມັນຊ້ຳ ມັນບໍ່ເອົາລົມ. ເອີຍ ມັນກໍຂຶ້ນເອງ ລົນມາທີ່ແມ່ແຂວ ລົນມາທີ່ ລົນເນາະ ລົນຢູ່. ເຮັດນີ້ອົມແບບຊີ້ພີ່ນ້ອງ ແຕ່ວ່າອັນນີ້ເປັນຫຼານສາວຂ້າພະເຈົ້າເອງ. ອົມນານໆ ອົມຈົນວ່າຄວັນມັນຈາງຫາຍພຸ້ນ. ອັນນີ້ເດັກນ້ອຍ ມັນບໍ່ຈັກຫູບເອົາຄວັນຂຶ້ນ ມັນເດັກນ້ອຍເນາະ. ຂ ຄັນຜູ້ໃຫຍ່ນະກໍຊິຫູເອົາຄວັນຂຶ້ນ. ເປົ່າດາ ເປົ່າໂລດ. ເອີ ພໍບາດນີ້ ພໍ ໃຫ້ມັນຂຶ້ນມາເອງມັນ. ມັນກໍເດັກນ້ອຍເນາະ ມັນເຮັດບໍ່ເປັນ ມັນຄືຜູ້ໃຫຍ່ ຄືຜູ້ໃຫຍ່ມັນຊິຫູເອົາຄວັນຂຶ້ນໄປຫາປາກເຮົາ. ຖ້າເປັນຜູ້ໃຫຍ່ຕ້ອງຮູ້ຈັກວິທີການ ແລ້ວກໍຫູບເອົາຄວັນມັນຂຶ້ນໄປ ສູບ ຄືເຮົາສູບຢາ ຄວັນມັນກໍຊິໄຫຼເຂົ້າປາກເຮົາຈັ່ງຊີ້. ອັນນີ້ເດັກນ້ອຍມັນບໍ່ຈັກເຮັດ. ເອົາໄປໃນທີ່ໃດ? ຈັບເລີຍ ຈັບປາ ຈັບປາ. ມັນເປັນເດັກນ້ອຍເນາະ ມັນບໍ່ຄືຜູ້ໃຫຍ່ເຮົາ. ອົມຈົນຄວັນມັນຈາງພຸ້ນລະ. ແລ້ວຊິດຶງເອົາແມ່ແຂ້ວເດ້ ແມ່ແຂ້ວພີ່ນ້ອງ ແມ່ແຂ້ວທີ່ມັນຕິດອອກມານີ້. ເອີຍ ຖ້າຂີ້ດຽດ ມືຈັບໂລດ ຈະຊິລ້າງມືດອກ. ເອົາ ນີ້ໆໆ ພີ່ນ້ອງ ນີ້ໆໆ ແມ່ແຂ້ວຄົນເຮົານີ້ໆ ຕາຂີ້ດຽດຄືຫຍັງ ເຮັດງອງນີ້ ແມ່ແຂ້ວ. ເຫັນບໍ່? ນີ້